ເຄື່ອງຈັກກົນມາມື້ນີ້ ເຄື່ອງຈັກກົນເພິ່ນເອົາໄປປະຢູ່ເຮືອນຫຼັງໃຫຍ່ພຸ້ນ ພີ່ນ້ອງເອີຍ ງານໃຫຍ່ພຸ້ນ. ງານນີ້ຖືວ່າງານອັນວ່າໂອທີເນາະ ບໍ່ແມ່ນງານຫຍັງ ເພິ່ນເອີ້ນງານຈັອບ. ຢູ່ໄປດົນໆແລ້ວມັນໂຄ່ງແລ້ວມັນແບບພົວະຂຶ້ນມາແບບນັ້ນເລີຍນະ ແບບເປັນແຜ່ນເລີຍ. ແຫ້ງໄວ ແຫ້ງໄວ. ບາງເທື່ອເພິ່ນກໍອາດຊິກອຍດິນເນາະ ກອຍປະສົມຕອນເຮົາກອຍປູນນີ້ ແບບມັນບໍ່ພຽງກັນເນາະ. ໂອ້ຍ ມັນແມ່ນດຽວກັນຢູ່ບໍ່ບັກຫຼ້າ? ບໍ່ແມ່ນເອົາມາຜິດຈັກບາດນີ້. ຫຳ ປູນຂຽວນຳຫຳ ໂຕເອົາປູນຫຍັງມາຫຳ? ເອົາປູນຂຽວ. ຕາຍຄັກບາດນີ້ ເອົາໄປປ່ຽນ ເອົາແດງເລີຍກໍໄດ້. ມັນແຂງໄວ ມັນປູນອັນນີ້ ມັນເຮັດອັນກະເບື້ອງບໍ່ໄດ້. ມັນແຂງຊະກ່ອນ ຈຶ່ງເອົາຜ້າໄປເຊັດເນາະ. ໂດຍ ເອົາແຟັບເອົາຫຍັງລ້າງ ມື້ພຸ້ນແຫຼະ ມື້ເພິ່ນຢອດຢາແມວຊະກ່ອນ. ໄວ ວ່ອງໄວຂະໜາດນີ້ເນາະ ນ້ອງສອນ. ໂທ້ເນາະ ເອົ້າ ຄືຊິຖືກອົກຖືກໃຈຄັກເນາະນ້ອງເນາະ. ມັກຫຼາຍ ງາ ສີນີ້ງາມເນາະ. ອໍລຶ ພີ່ນ້ອງເອີຍ ອໍເນາະ ອໍລຶ ອໍ ງາມແຮງ. ໂທ້ ເຮັດໄດ້ໂຍດແລ້ວບັດນີ້ ພີ່ນ້ອງເອີຍ ຄັກແລ້ວ. ໂດ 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 ໂອ້ ຮຶບ ຮຶບ ເຮັດ ເຮັດ ໂອ້ຍ ໄປແລ້ວ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍເນາະ ແປັບໜຶ່ງ ຄືເອົາປູນແດງເນາະບາດນີ້. ເຮັດ ໂອ້ຍ ມັນແມ່ນດຽວກັນຢູ່ບໍ່ບັກຫຼ້າ? ບໍ່ແມ່ນເອົາມາຜິດຈັກບາດນີ້. ຫຳ ປູນຂຽວນຳຫຳ ໂຕເອົາປູນຫຍັງມາຫຳ? ເອົາປູນຂຽວ. ຕາຍຄັກບາດນີ້ ເອົາໄປປ່ຽນ ເອົາແດງເລີຍກໍໄດ້. ມັນແຂງໄວ ມັນປູນອັນນີ້ ມັນເຮັດອັນກະເບື້ອງບໍ່ໄດ້ ໄປປ່ຽນໃຫ້ເພິ່ນຊະ. ໂອ້ຍ ຄຳເອີຍ ເອົາໄປປ່ຽນໃໝ່. ໄປ ໄປ ໄປເນາະ ມັນບໍ່ງາມ ເອົາປູນຂຽວ. ເອີຍເນາະ ປູນບໍ່ພໍເນາະ ພີ່ນ້ອງເນາະ. ປູນບໍ່ພໍ ຊ່າງເພິ່ນເລີຍໃຫ້ນ້ອງສອນເພິ່ນໄປເອົາ ວ່າຊັ້ນ ພີ່ນ້ອງເອີຍ. ແມ່ນບໍ່? ຕົກ ພີ່ນ້ອງເອີຍເນາະ ຫາຍໃຈນຳກໍບໍ່ທັນ ຊ່າງສາມເຂີຍສາມກົກເພິ່ນນີ້ ພີ່ນ້ອງເອີຍເນາະ. ໂອ້ ອໍ ເບິດແລ້ວນີ້ ລາວຊິໃຫ້ມັນແລ້ວໄດ້ນີ້ເນາະ. ລວດເລັວວ່ອງໄວ ພີ່ນ້ອງເອີຍເນາະ ທັນໃຈອີ່ຫຼີ ຈວດຈາດຂະໜາດ. ເຫຼືອຈັກແກັດ ໜຶ່ງ ສອງ ສາມ ສີ່ເນາະ ໜຶ່ງ ສີ່ ຫ້າ ໂອ້ຍ ພໍດີເນາະ. ຊ່າງຮ້ານເພິ່ນຄິດໄລ່ມານີ້ເປະໆໂລດນີ້ ພີ່ນ້ອງເອີຍ. ຄິດວ່າຊິເຫຼືອ ເບິ່ງແລ້ວນີ້ພໍດີເນາະ. ງາມເດີບາດນີ້ ພີ່ນ້ອງເອີຍ ຢ້ານແຕ່ພະລາດລົ້ມພຸ້ນແລ້ວອັນນີ້ເນາະ. ນ້ອງສອນເພິ່ນໄປເອົາປູນມາໃຫ້ ກໍເອົາມາບໍ່ຖືກ ພີ່ນ້ອງເອີຍ ເອົາປູນແດງມາເນາະ. ໃສ່ຍັງອີກ ພໍດີເປັນຫົກສອບເນາະ. ພໍດີ ສອບ ເຈັດ ທັງໂຕສີແດງ ເຫຼືອຢູ່ນະ ເຫຼືອຫັ້ນເນາະ. ເອົາ ພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນອີກຮອບໜຶ່ງເດີເນາະ. ຜ່ານໄປບໍ່ຮອດຊົ່ວໂມງຊ້ຳ ພີ່ນ້ອງເອີຍ ມາແລ້ວແຫຼະ ໄວອີ່ຫຼີນີ້ ພີ່ນ້ອງເນາະ. ຈັ່ງວ່າຊ່າງເພິ່ນຈຳເປັນຕ້ອງໃຊ້ເງິນໄປຈັກເນາະ ເພິ່ນຈັ່ງວ່າຟ້າວນີ້ ພີ່ນ້ອງເອີຍ. ຂ້ອຍເບິ່ງຢ້ານແດ່ ແມ່ນແຫຼະເນາະ ຟ້າວປິດເກມແລ້ວກໍຟ້າວເອົາເງິນນານີ້. ເບິ່ງຄັກແນ່ແລ້ວນີ້ ພີ່ນ້ອງເອີຍເນາະ. ພໍໃຫ້ດິນໃຫ້ຫົວນຳກັນກ່ອນກວ່າ ຈັກມື້ສອງມື້ເນາະ ຊ່າງກໍໄດ້ ໄວອີ່ຫຼີ. ໂທ້ ອຶບ ງາມເນາະ ສີນີ້ເນາະ. ຕັດຂາວຂຽວ ລາຍແຊກຫຍ້າເນາະ. ນ້ອງສອນເພິ່ນກໍເຂົ້າໃຈເລືອກເດ້ພີ່ນ້ອງເນາະ ເຂົ້າໃຈເລືອກ. ເພິ່ນເລືອກເອງເພິ່ນ ເພິ່ນວ່າມັກສີຂຽວລາວວ່າເນາະ. ໂອ້ ບໍ່ທຳມະດາ ນ້ອງເພິ່ນກໍໄດ້. ພໍເນາະອ້າຍເນາະ ກະເບື້ອງເນາະ ມັນຢາກໄປຄ່ອນຂ້າງ ຢາກໄປທາງເດືອພຸ້ນຫຼາຍກວ່າເນາະ. ເດືອກໍຄືຊິບໍ່ຫຼາຍພີ່ນ້ອງ ເດືອປະມານຈັກແກັດ ຈັກແກັດຈັກຫຼາຍນີ້ແຫຼະ ເດືອນີ້ເນາະ. ມີແຕ່ມື້ອື່ນມາຢອດຢາແນວແລ້ວແມ່ນສຳເລັດເນາະ. ກະວ່າປະມານນັ້ນເລີຍພີ່ນ້ອງເອີຍ. ໂອ້ ໄວເດີ ເພິ່ນເຮັດມືອາຊີບອີ່ຫຼີນີ້ພີ່ນ້ອງເອີຍເນາະ. ເອົາ ຖ້າປູນນຳນ້ອງເພິ່ນແປັບໜຶ່ງພີ່ນ້ອງເອີຍເນາະ. ອັນນີ້ກໍອາໄສໄຟຈາກເຮືອນພໍ່ບ້ານເພິ່ນເນາະ. ພໍ່ບ້ານກໍພໍ່ບ້ານໃຈດີຂະໜາດເດ້ພີ່ນ້ອງເອີຍເນາະ. ຕໍ່ຟືນຕໍ່ໄຟນຳ. ປັບ ຊາຍນີ້ເຫຼືອອີກແລ້ວພີ່ນ້ອງເອີຍ ຊາຍລາວເນາະ. ຕັກມາບ່ວງດຽວກໍເຫຼືອເນາະ ອັນນີ້ກໍໄດ້. ພຸ້ນແຫຼະ ເຫຼືອກໍເອົາໄວ້ເຮັດອັນເທພຸງເທພື້ນໃຫ້ນ້ອງເພິ່ນ ພາຍພາກໜ້າພຸ້ນແຫຼະພີ່ນ້ອງເນາະ. ໂຕ ງົດງາມເດີພີ່ນ້ອງເອີຍເນາະ. ງົບປະມານໃນການເຮັດຫ້ອງນອນລາວນີ້ກໍຖືວ່າເບິດຫຼາຍຢູ່ເດ້ເນາະ ກະຕີໄປທັງໝົດທັງມວນນີ້ກໍເກືອບ 50,000 60,000 ບາດພຸ້ນແຫຼະພີ່ນ້ອງເອີຍ ນີ້ເນາະ ທັງກະບົງກະເບື້ອງ ຄ່າສົ່ງຄ່າສ້າງເນາະ. ໂອ້ ບໍ່ທຳມະດາເດີນີ້ ຫ້ອງນ້ອຍໆນີ້ກໍໄດ້ພີ່ນ້ອງເອີຍ. ງາມ ແລ້ວກະມັນກໍຂຶ້ນຢູ່ກັບອຸປະກອນທີ່ເຮົາເລືອກມາໃສ່ເນາະ. ເປັນບານປະຕົງປະຕູ ແລ້ວກໍໄມ້ສະຫຼົງສະຫຼ້າເນາະ ແນວດີໆທັງນັ້ນເລີຍ. ສັງກະສີພີ່ນ້ອງເອີຍ ສັງກະສີກໍເປັນແຜ່ນດູຊິງເນາະ ລຸ້ນແບບວ່າທົນທານ ງົດງາມເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບອົກຂອບໃຈ ຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ທີ່ເພິ່ນຊົດຊ່ວຍເປັນງົບປະມານໃນການຊື້ອຸປະກອນເນາະ. ເຮືອນງາມໄດ້ ກະຍ້ອນຜູ້ໃຫຍ່ໃຈດີເນາະ ມອບສິ່ງງາມໆໃຫ້ ແລ້ວກະສິ່ງທີ່ຂາດບໍ່ໄດ້ອີ່ຫຼີກໍຄືຊ່າງນີ້ແຫຼະພີ່ນ້ອງເອີຍເນາະ. ສິ່ງງົດງາມ ຖ້າຊ່າງເຮັດບໍ່ງາມກໍຄືເກົ່າພີ່ນ້ອງເອີຍເນາະ. ຂຶ້ນກັບຊ່າງເດີ ອັນນີ້ກໍໄດ້ ເຮືອນຊານງາມໄດ້ຍ້ອນຊ່າງວ່າຊັ້ນຊະ. ເອົາ ຫວັງວ່າລອບນີ້ຄືຊິບໍ່ຜິດບໍ່ພາດພີ່ນ້ອງເອີຍ ສຳລັບນ້ອງສອນນອນປຽກເນາະ. ເອົາປູນແດງມາ ຕ້ອງແບບນີ້ຕົວະເນາະ. ເຮັດ ຢ້ຽມ ບາດນີ້ພີ່ນ້ອງເອີຍເນາະ ໄດ້ການ ລົດຊ່າງເລີຍ ປຶບ ໂອ້ ໂອ້ ເຮັດ ໂອ້ ເອົາໄປຈອດໄວ້ກ່ອນບາດນີ້ພີ່ນ້ອງເອີຍເນາະ. ປູນບໍ່ພໍເນາະ ຫຳເນາະ. ໂດຍ ໂອ້ຍ ຍັງສອງສອບເພິ່ນວ່າພີ່ນ້ອງເອີຍ ກໍເລີຍໃຫ້ນ້ອງເພິ່ນໄປແກ່ມາກ່ອນ. ເມື່ອກີ້ນີ້ແລ່ນມາແຕ່ພຸ້ນພີ່ນ້ອງ ສະກີພີນໃຫຍ່ເນາະ. ເອົ້າ ສະບາຍດີ. ສະບາຍດີ. ໂທ້ ພີ່ນ້ອງເອີຍເນາະ ເມື່ອກີ້ນີ້ຄືຍັງໃໝ່ໆ ຂ້ອຍຍັງທ້ວງເຈົ້າວ່າລໍຢູ່ ມາພໍດີ ເພາະວ່າມີແຕ່ປູນເນາະ. ເອົາ ນັ່ງສະເໝີຍ ສະເໝີຍກ່ອນເນາະ. ໂອ້ໂທ້ ພີ່ນ້ອງເອີຍ ໄປເຮັດ ໄປແນວໃດເພິ່ນຍໍໃຫ້ ຄືວ່າເອົາປູນແດງມາກີ້ນີ້? ຍໍເອງລະ ຍໍເອງເລີຍ. ລາວບໍ່ໄດ້ເຮັດວຽກມື້ນີ້ ກຳມະກອນລາວ ເພິ່ນລາພັກເບິດເລີຍ. ໂດຍ. ເມື່ອຍ ກະສອບ 50 ໂລ ພີ່ນ້ອງເອີຍເນາະ ເອົາມາບາດດຽວເລີຍ ລາວເຮັດກໍໄດ້ ກໍຖືວ່າລວດເລັວວ່ອງໄວເນາະ. ໄປ ນ້ອງຍ່າງໄປພຸ້ນແດ່ໜ້ອຍໜຶ່ງ. ເມື່ອຍ ກິນເຂົ້າແລ້ວບໍ່? ມີເຫື່ອມີແຮງແລ້ວບໍ່ດຽວນີ້? ນີ້ ດຽວພໍເຂົ້າໄປຢຽບໄດ້ເນາະ ຈັກໜ້ອຍໄດ້ປ່ອຍປາໄດ້ຫັ້ນ ພີ່ນ້ອງເອີຍ. ລວດເລັວວ່ອງໄວຂະໜາດ ຊ່າງເພິ່ນກໍໄດ້. ເບິ່ງ ດຽວຍັງເອົາອັນອີ່ຫຍັງໄປ ມັນແຂງຊະກ່ອນ ຈຶ່ງເອົາຜ້າໄປເຊັດເນາະ. ໂດຍ ເອົາແຟັບເອົາຫຍັງລ້າງ ມື້ພຸ້ນແຫຼະ ມື້ເພິ່ນຢອດຢາແມວສາກ່ອນ. ໄວວ່ອງໄວຂະໜາດນີ້ເນາະ ນ້ອງສອນ. ໂທ້ເນາະ ເອົ້າ ຄືຊິຖືກອົກຖືກໃຈຄັກເນາະນ້ອງເນາະ. ມັກຫຼາຍ ງາສີນີ້ງາມເນາະ. ອໍລຶ ພີ່ນ້ອງເອີຍ ອໍ ເນາະ ອໍລຶ ອໍ ງາມແຮງ. ຍັງເບິ່ງບໍ່ອອກປານໃດ ເພາະວ່າຍັງບໍ່ທັນໄດ້ເຊັດຄາບປຸງຄາບປູນອອກເນາະ ຍັງບໍ່ທັນໄດ້ເງົາເທົ່າທີ່ຄວນວ່າຊັ້ນຊະ. ພຽງຄັກໂພດເດ້ນີ້ພີ່ນ້ອງເນາະ ພຽງບໍ່ມີໝ່ອງລຸກໝ່ອງນູນເລີຍ. ເອົາ ດີອົກດີໃຈນຳນ້ອງເພິ່ນພີ່ນ້ອງເອີຍເນາະ ໄດ້ເຮືອນງາມອີ່ຫຼີ. 37 ສ້າງເພິ່ນກໍໄດ້. ເລີ່ມຊິມີບົງມີແວວແລ້ວບໍ່ນ້ອງ? ໂດຍ. ແວວແບບວ່າຜູ້ແສກຜູ້ສາວເລີ່ມຊິມາຢູ່ມາຫຍັງນຳແລ້ວບໍ່? ບໍ່ມີ. ບໍ່ມີຄືເກົ່າ. ໂດຍ. ເຮັດຫ້ອງຫໍໃຫ້ຄັກຂະໜາດນີ້ຍັງບໍ່ມີຢູ່ ຂ້ອຍກໍຍອມແລ້ວເນາະ. ຕ້ອງຄົນ ຜູ້ໃດຊິມາຂີ້ຮ້າຍ ຄົນພິຈາລະນາຕົວເອງແລ້ວ ອັນນີ້ພີ່ນ້ອງເອີຍເນາະ. ໂອ້ຍ ເອົາ ໄປພັກຜ່ອນກ່ອນຊະນ້ອງ ນັ່ງກ່ອນເດີ. ເບິ່ງລາຍລະອຽດນຳຊ່າງເພິ່ນກ່ອນ. ເຮັດຄັກອີ່ຫຼີ. ເນາະ ກໍຖືວ່າລວດເລັວວ່ອງໄວສົມຄວນ ແປັບດຽວພີ່ນ້ອງເອີຍ. ເພິ່ນກໍຊິເລັ່ງມືໃຫ້ມັນແລ້ວນະ ມື້ນີ້ບໍ່ແລ້ວແມ່ນບໍ່ເມືອແລ້ວວ່າພີ່ນ້ອງເອີຍເນາະ. ລື່ນໄຕ້ໂຄມໄຟໃສ່ເລີຍແຫຼະມື້ນີ້ເນາະ ອ້າຍເນາະ. ໄປເບິ່ງທາງນັ້ນກ່ອນ ບາດນີ້ລົດລາງ ຄົນກຸລຸກກຸກກວກພີ່ນ້ອງເອີຍ. ສະຫຼຸບແລ້ວການຕິດກະເບື້ອງນີ້ ໃຊ້ປູນ ໜຶ່ງ ສອງ ສາມ ລອບກ່ອນຈັກສອບເກາະ ລອບກ່ອນ? ລອບກ່ອນເອົາມາສີ່ສອບ ສີ່ ປູນ ສີ່ ຫ້າ ຫົກ ເຈັດເນາະ. ເຈັດສອບ ແປດສອບທັງເບິດ. ໂທ້ ໃສ່ປູນພໍສົມຄວນເດ້ຊະນີ້ພີ່ນ້ອງເອີຍເນາະ ບໍ່ແມ່ນງ່າຍໆເດ້ນີ້. ນ້ອງເພິ່ນເອົາປູນແດງມາເມື່ອກີ້ນີ້ກະ ຢ້ານນ້ອງເພິ່ນຍັງບໍ່ຮູ້. ມັນຊິຊ້າແຕ່ຕອນປະສົມປູນນີ້ເນາະ. ຖ້າວ່າປະສົມປູນຮຽບຮ້ອຍແລ້ວກະ ເພິ່ນຕິດນີ້ກະບໍ່ເຫິງພຽງ ເພາະວ່າອ້າຍຊ່າງເພິ່ນສອງຄົນເລີຍເນາະ ຖະໜັດ. ແມ່ນບໍ່ໄດ້ເອົາຂຶ້ນຂອບຂ້າງໃຫ້ນ້ອງເພິ່ນເດີພີ່ນ້ອງເດີເນາະ ພໍໄດ້ແຕ່ເອົາແຕ່ພື້ນຢ່າງດຽວ. ບໍ່ໄດ້ເອົາຂຶ້ນບໍ່ພີ່ນ້ອງ ຫຼືວ່າຈັ່ງໃດ? ລອງເບິ່ງ ຄຳວ່າຊິໄດ້ເອົາຂຶ້ນກໍ ມັນບໍ່ພໍເນາະ ຄຳເອົາຂຶ້ນເນາະ ຄຳວ່າ ແມ່ນ ຂຶ້ນເປັນແຜ່ນເປັນແຜ່ນນີ້ແມ່ນ ຕິດເລີຍ ກໍພໍດີຢາພ້ອມ ອັນນ່າ ເຮົານອນກໍໄປສູນຊະ ມັນບໍ່ຄັກນະ ມັນຊິດຳເນາະ. ອັນນີ້ເປັນ ຄຳວ່າຄັກແທ້ມັນກໍຂຶ້ນຂອບຂ້າງອີກຢ່າງລະແຜ່ນ ແຕ່ວ່າເອົາມາແຕ່ໄກເດ້ນີ້ພີ່ນ້ອງເອີຍ ແກ່ມາແຕ່ເມືອງພີນພຸ້ນໃດນີ້ ເມືອງພີນພຸ້ນນະ ແມ່ນ ມັນບັດກະເທີນຊິແລ່ນລົງໄປເອົາພຸ້ນກໍປາໂທ້ ເມືອບ້ານເລີຍແລ້ວຂ້ອຍເນາະ. ຊິແມ່ນຕິດແຕ່ລຸ່ມນີ້ແຫຼະ ນັ້ນກະເນາະ ຕິດແຕ່ພື້ນລຸ່ມກໍໄດ້. ແລ້ວເອົາຍ້ອມສີເອົາ ຍ້ອມ ໃສ່ສີຄຣີມໃຫ້ນ້ອງເພິ່ນ ໃສ່ລະວັດເອົາແຫຼະ. ຊ່າງກໍບໍ່ໄດ້ຢຸດເລີຍເນາະ ນຳຕະຫຼອດເລີຍນີ້ພີ່ນ້ອງເອີຍ ຕັ້ງແຕ່ມາເລັ່ງມືຂະໜາດ. ໄຄຢູ່ດອກ ມັນນ້ຳຫຼາຍຢູ່ ເພິ່ນມີນ້ຳມີໃນແຫຼະພີ່ນ້ອງເອີຍ ສະດວກສະບາຍກວ່າເກົ່າຢູ່. ຊ່າງຢູ່ພີ້ນີ້ແມ່ນບໍ່ໄດ້ເຮັດນາບໍ່ຊ່າງ? ບໍ່ໄດ້ເຄີຍເຮັດນາຈັກເທື່ອບໍ່? ນ້ອງເພິ່ນຊິໄປທາງໃດອີກແລ້ວບາດນີ້? ນ້ຳມັນເບິດບໍ່? ຊ່າງບໍ່ມີນາເຮັດພີ່ນ້ອງເອີຍ ເພິ່ນສ່ວນຫຼາຍມີແຕ່ຊື້ເນາະ ຊື້ເປັນກະສອບເອົາ ເຂົ້າເປືອກເຂົ້າສານ ວ່າຊັ້ນຊະ. ໂອ້ ຮອດດອກ ຮອດດອກ ຍັງໜ້ອຍດຽວ. ໃສ ຮອດດອກ ພາເພິ່ນໄປເຕີມນ້ຳມັນກ່ອນ ແບກໜ້ອຍ ຈັກໜ້ອຍໜ້ອຍ. ວ່າຊິບໍ່ຮອດ ຮອດຢູ່ດອກ ເຜື່ອມັນຢູ່ໃນໄສ້ໃນພຸງເພິ່ນນຳ. ເອົາຂຶ້ນ ເອີບ ເອົາໄປໃສ່ນ້ຳມັນ ແລ້ວກະໃຫ້ເພິ່ນບັນທຸກເຂົ້າສານມາເລີຍ. ໂອ້ ໂອ້ ພີ່ນ້ອງ ເອົາ ເຝົ້າໄປໄດ້ ສັນຈະເບິດແລ້ວຫັ້ນ. ເອົາເບິດໄດ້ ຊິໝົດໄດ້ ຊິພາຕິດ ຊິໄປເຄຍໜີ້ຢູ່ເຮືອນ ໃນບ້ານເລີຍນະ. ເພາະວ່າເພິ່ນໃຫ້ຖາມເລື່ອງຄ່າໄຟຄ່າຫຍັງແຫຼະ ເພາະວ່າຊ່າງຍັງບໍ່ແລ້ວເຮືອນ ແລ້ວກໍຊິໄປລົມເຂົາຕື່ມ. ໃຫ້ເບິດເດືອນນີ້ກ່ອນ ແລ້ວເຮົາຊິຈ່າຍເປັນເດືອນເລີຍ. ຈ່າຍຄ່າໄຟລອບດຽວເລີຍເນາະ ແລ້ວກໍຈ່າຍຄ່າປູນເມື່ອກີ້ນີ້ນຳ. ປູນຍັງລອບກ່ອນອີກເດ້ ຫ້າສອບ ທີ່ເຮົາມາສາບຍັງບໍ່ໄດ້ຈ່າຍ ກັບຊາຍອີກ ສອງສອບຢູ່ນີ້. ຊາຍນີ້ກໍແມ່ນ ຕົວນີ້ນີ້ ສອງສອບກີ້ ນ້ອງສອນຈ່າຍກ່ອນແລ້ວ. ແລ້ວບ່າວຈະເອົາເງິນໃຫ້. ແລ້ວກໍຊິໄປເຄຍຕົວນີ້ເກົ່ານຳແດ່ ຢ່າມັນຫຼົງມັນລືມມັນດົນພີ່ນ້ອງ. ແມ່ນແລ້ວເນາະ ແລ້ວກໍຊິໄປລົມຄ່າໄຟນຳລາວອີກ ເພາະວ່າລາວຖາມວ່າມັນເສຍຄ່າໄຟເລີຍລາວວ່າເນາະ. ກໍເລີຍຊິໄປລົມລາວຕື່ມວ່າ ລອງເປັນເດືອນກ່ອນນະ ເຮົາໄປຕໍ່ນຳກໍໄດ້. ໂດຍ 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 ເພາະວ່າເງິນຂອງເຮົາຍັງບໍ່ແລ້ວເດ້. ແມ່ນ ຍັງຊິຈຳເປັນຕ້ອງໃຊ້ໄຟອີກທາງເທິງ ໄດ້ຕັດໄມ້ຕັດຕອກອີກພີ່ນ້ອງເອີຍ. ກໍຂໍໃຊ້ນຳເພິ່ນກ່ອນເນາະ ກະເບິ່ງຫັ້ນແຫຼະ ເສຍຄ່າຟືນຄ່າໄຟຊ່ອຍເພິ່ນຫັ້ນແຫຼະເນາະ. ຜູ້ລະ 5 ຜູ້ລະ 10 ກໍວ່າກັນໄປ. ໄປຊັ້ນເນາະ ຈັດຕະເບິນ ຕິດ ເອົາ ເຊັດກ່ອນ ເຊັດກ່ອນ. ຮຶບ ໂທ້ ເຮັດ ໄດ້ຢູ່ແລ້ວບັດນີ້ພີ່ນ້ອງເອີຍ ຄັກແລ້ວ. ເດີ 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 ໂອ້ ຮຶບ ຮຶບ ເຮັດ ເຮັດ ໂອ້ຍ ໄປແລ້ວພີ່ນ້ອງເອີຍ ເນາະ. ໄປອັນຊື້ເຂົ້າສານມາໃຫ້ນ້ອງອອນວ່າຊັ້ນພີ່ນ້ອງເອີຍ ກັບໄປເຄຍໜີ້ເຄຍສິນເນາະ. ຄ່າອຸປະກອນ ພີ່ນ້ອງເອີຍ. ໂອ້ ເອົາ ກໍ່ອີກບາດນີ້ກໍຄືຊິເກືອບແລ້ວພຸ້ນແຫຼະເນາະ. ປູນແດງໃຫ້ນ້ອງເພິ່ນໄປປ່ຽນ ເພາະວ່າປູນແດງມັນຕ້ອງເປັນງານໜັກ ງານເທຄານ ເທພື້ນ ວ່າຊັ້ນເນາະ. ມັນເປັນປູນທີ່ຮັບນ້ຳໜັກ ແລ້ວກໍແຫ້ງໄວ ມັນຍາກ ເພື່ອຊິເຄາະຊິຫຍັງ ເພື່ອຊິເຂົ້າຮູບເຂົ້າຊົງທາງຕິດກະເບື້ອງເພິ່ນ. ມີບາງເຮືອນອ້າຍທີ່ວ່າພວກນ້ອງໄປເຮັດແລ້ວ ແບບວ່າມັນຢູ່ດົນໄປແລ້ວມັນໂຄ່ງຫັ້ນນະ ກົກໆໆໆ ແລ້ວບາງເທື່ອກໍຜຸຂຶ້ນມາແບບເປັນແຜ່ນເລີຍຫັ້ນນະ. ມັນເກີດຈາກຫຍັງຕົວນັ້ນເນາະ? ກຽດຫຼາຍບໍ່? 1 ກິໂລ 1 ກິໂລ. ໂອ້ ຕອນເຮັດນີ້ຄືວ່າແໜ້ນຢູ່ຊັ້ນນະ ບັດເຮົາຢູ່ໄປດົນໆແລ້ວມັນໂຄ່ງແລ້ວມັນແບບຜຸຂຶ້ນມາແບບນັ້ນເລີຍນະ ແບບເປັນແຜ່ນເລີຍ. ແຫ້ງໄວ ແຫ້ງໄວ. ບາງເທື່ອເພິ່ນກໍອາດຊິກອຍດິນເນາະ ກອຍປະສົມຕອນເຮົາກອຍປູນນີ້ ແບບມັນບໍ່ພຽງກັນເນາະ. ແຫ້ງໄວ ແຫ້ງໄວ. ດູດນ້ຳດູດໄວໄດ້ ເຮົາໃສ່ປັບຄືໂລດ. ນັ້ນເຮົາຕິດແລ້ວ ປູນເຕັມຢູ່ ແຕ່ເວລານັ້ນ ເຄາະເບິ່ງແລ້ວ ໂຄກໆໆ ລົງໄປແລ້ວໂຄ້ງຂຶ້ນ. ເພາະວ່າມັກຊິເຫັນເຄສທີ່ວ່າເຮົາເຄີຍຊ່ອຍເຫຼືອເຮັດເຮືອນເຮັດຫຍັງ ແລ້ວຊ່າງເພິ່ນເຮັດນີ້ນະ ກໍມັກມີບັນຫາຢູ່ ແບບວ່າຢຽບບາງເທື່ອກໍເພີງວະ ກຸບກັບກຸບ ກໍເລີຍວ່າມັນເກີດຈາກສາເຫດຫຍັງວ່າຊັ້ນນະເນາະ. ຢ້ານເພິ່ນປະສົມປູນນີ້ແຫຼະ ຫຼືວ່ານ້ຳ ຄືຊ່າງເພິ່ນເວົ້ານີ້ແຫຼະເນາະ. ບາງກະໂລໄດ້ແຊ່ນ້ຳ ບາງກະໂລບໍ່ໄດ້ແຊ່ນ້ຳ. ໂອ້ ຕ້ອງແຊ່ນ້ຳ ອັນແຜ່ນກະໂລນີ້ບໍ່? ແມ່ນ. ບ້ານເຮົາເອີ້ນກະໂລເດີພີ່ນ້ອງເດີ ແຕ່ວ່າຝັ່ງໄທເພິ່ນເອີ້ນກະເບື້ອງເນາະ. ຈັ່ງໃດຊິວ່າກະໂລຄືຫຍັງເນາະ ວ່າຊັ້ນ ບາງຜູ້ບາງຄົນເພິ່ນ ກະໂລຄືກະເບື້ອງ ຝັ່ງໄທເພິ່ນເອີ້ນກະເບື້ອງເນາະ ຕິດກະເບື້ອງ ບ້ານເຮົາເອີ້ນຕິດກະໂລ. ບໍ່ຄືກັນ ເອີ້ນບໍ່ຄືກັນ. ເອົາ ພີ່ນ້ອງ ປະສົມອີກ ຕົວນີ້ກໍຄືຊິເກືອບວ່າພໍພຸ້ນແຫຼະເນາະ. ເພິ່ນບໍ່ໄດ້ເອົາເຄື່ອງຈັກກົນມາມື້ນີ້ ເຄື່ອງຈັກກົນເພິ່ນເອົາໄປປະຢູ່ເຮືອນຫຼັງໃຫຍ່ພຸ້ນພີ່ນ້ອງເອີຍ ງານໃຫຍ່ພຸ້ນ. ງານນີ້ຖືວ່າງານອັນວ່າໂອທີເນາະ ບໍ່ແມ່ນງານຫຍັງ ເພິ່ນເອີ້ນງານຈັອບ ຮັບຈັອບ. ເນາະ ກະໂອເຄພີ່ນ້ອງເອີຍ ກະເບິດມື້ເບິດເວັນເລີຍມື້ນີ້ເນາະ ທາງຊ່າງ ຫຼືວ່າທາງພວກເຮົາກະເກາະຕິດຖ່າຍທຳໃຫ້ພີ່ນ້ອງເພິ່ນເບິ່ງເນາະ ເພິ່ນກະລໍເບິ່ງລໍຊົມຄລິບນ້ອງສອນວ່າຊັ້ນພີ່ນ້ອງເອີຍເນາະ. ຢາກເບິ່ງເຮືອນງາມ ເມື່ອສຳເລັດເສັດສິ້ນແລ້ວມັນຊິງົດງາມສ່ຳໃດເນາະ. ກະພຸ້ນແຫຼະພີ່ນ້ອງເອີຍ ກະຊິໃຫ້ຊ່າງເພິ່ນໄລ່ຫຼັງຄາເດີຊ່າງເດີ ໄລ່ສັງກະສີ ແລ້ວກະຄ່າແຮງ. ຟັງເບິ່ງມື້ອື່ນ ມື້ອື່ນນີ້ແດດຢູ່ ມີຝົນປະມານ 60 ເປີເຊັນ ມື້ອື່ນໜ້າຊິມີແດດຫຼາຍກວ່ານີ້ເນາະ. ຕ້ອງຖ້າຫົວໜ້າຊ່າງແຫຼ່ເພິ່ນມາພຸ້ນແຫຼະເນາະ ເພິ່ນຍັງໄປທ່ຽວວຽກຢູ່ຕົວເມືອງສະຫວັນນະເຂດພຸ້ນແຫຼະພີ່ນ້ອງ ທາງບ້ານເຮົາພຸ້ນແຫຼະເນາະ. ເພິ່ນມາແລ້ວໃຫ້ເພິ່ນເຮັດໄລ່ ແລ້ວຈັ່ງພາກັນຮື້ຖອນ ແລ້ວກໍຮື້ໄປນຳ ແມ່ນໃສ່ໄປນຳເລີຍເດ້ພີ່ນ້ອງ. ໂອ້ເດ້ ເນາະ ຕຽມພ້ອມໂລດ. ຮື້ເປັນຂ້າງໄວ້ກ່ອນ ເອົາໃສ່ເປັນຂ້າງໄປນຳ. ປັບແລ້ວຕອກ ເອົາໃສ່ແປ້ນລົມນີ້ ຊິໃຫ້ໃສ່ເປັນໄມ້ເຊີລ່າເລີຍບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ? ກໍຕ້ອງໄມ້ເຊີລ່າເລີຍ ມັນຈັ່ງເນາະ ມັນຈັ່ງບໍ່ໄດ້ຍ້ອມສີເນາະ ຈັ່ງບໍ່ໄດ້ກົບ ບໍ່ໄດ້ເຫຼົາ ງ່າຍ ງາມ ໄມ້ເຊີລ່າຕິດປຶບ. ແຕ່ວ່າເຮືອນລາວມັນແບບຢາກຄົດແດ່ເນາະ ໄມ້ມັນເປັນໄມ້ຫຼາຍປີ ຮູບຊົງມັນກໍຊິຕາມສະພາບຫັ້ນແຫຼະວ່າຊັ້ນຊະ. ແຕ່ກະເຮັດຈັ່ງໃດກະໃຫ້ຊ່າງເພິ່ນພະຍາຍາມເຮັດໃຫ້ມັນອອກງາມທີ່ສຸດນັ້ນແຫຼະ ລອງເບິ່ງ. ກ່ອນຊິກັບບ້ານລອບນີ້ກໍຊິໃຫ້ຊ່າງເພິ່ນປ່ຽນຫຼັງຄາໃຫ້ນ້ອງເພິ່ນກ່ອນ ເພາະວ່ານ້ອງເພິ່ນນອນແມບນ້ຳຫຼາຍມື້ແລ້ວເນາະ. ເປັນງານກໍ່ສ້າງເປັນອາຊີບທາງຊ່າງເຮົາພີ່ນ້ອງເອີຍເນາະ. ໄຮ່ນານີ້ ຊວນວ່າຊິຊວນເພິ່ນເມືອລຳນາຊ່ອຍ ຄືຊິບໍ່ຊວນແລ້ວບາດນີ້. ເພິ່ນວ່າເພິ່ນບໍ່ເຄີຍລຳນາຈັກເທື່ອແລ້ວວ່າພີ່ນ້ອງ. ເພາະວ່າແຖວນີ້ມັນບໍ່ມີນາເນາະ ບໍ່ມີໄຮ່ບໍ່ມີນາ ມີແຕ່ໄຮ່. ຖ້າວ່າເຮັດກໍເຮັດໄຮ່ ຄືແຖວບ້ານເຮົາ ບ້ານເຮົາເປັນທົ່ງພຽງ ແລ້ວກໍມີຕ້ອງເຮັດນາຢູ່ພຸ້ນເນາະ. ໂຕ ໄປຊັ້ນພີ່ນ້ອງເນາະ ກະໃຫ້ຊົມສ່ຳນີ້ກ່ອນ ຄລິບນີ້ກໍໄດ້. ເຈີກັນໃໝ່ອີກເນາະ ເມື່ອສຳເລັດເສັດສິ້ນມື້ອື່ນ ເພິ່ນໃສ່ຢາລົງຢາແນວແລ້ວ ຈັ່ງມາອັບເດດເບິ່ງນຳກັນອີກຕື່ມເນາະ. ກະຊິງົດຊິງາມສ່ຳໃດກໍສຸດຍອດແລ້ວພີ່ນ້ອງເອີຍເນາະ. ງາມ ເຮືອນຢູ່ລຸ່ມໄປຊີ້ກະ ສຸ່ມສ່ຽງຕະຂາບ ຫຼືວ່າແມງງອດ ຂີ້ເຂັບ ພີ່ນ້ອງເອີຍ ງູເນາະ. ກະອະນາໄມເອົານັ້ນແຫຼະເນາະ ເພື່ອຄວາມສະດວກສະບາຍວ່າຊັ້ນຊະ. ໂທ້ ເອົາ ຟ້າຝົນກໍຕັ້ງເຄົ້າຄືເກົ່າມື້ນີ້ ພີ່ນ້ອງເອີຍ ສະໂງ່ສະເຫງົາຢູ່ເນາະ. ເອົາ ເປັນກຳລັງແຮງໃຈໃຫ້ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ເຈີກັນໃໝ່ອີກຄລິບໜ້າແລ້ວກັນ. ຄລິບນີ້ຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ສຳລັບການຕິດຕາມຮັບຊົມຄລິບນີ້ຈົນຈົບເນາະ ພີ່ນ້ອງເນາະ. ກະຂອບພະຄຸນເດີ ທີ່ຊື່ນຊອບ ແລະ ຕິດຕາມທາງນ້ອງສອນ ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນມີບ້ານເຮືອນຊານທີ່ແໜ້ນໜາຖາວອນຂຶ້ນ ວ່າຊັ້ນຊະ ພີ່ນ້ອງເອີຍ. ກະຂຶ້ນຢູ່ກັບ FC ຜູ້ໃຫຍ່ໃຈດີທຸກທ່ານເນາະ ມອບຄວາມສຳເລັດນີ້ໃຫ້ແກ່ FC ເດີເນາະ ຜູ້ໃຫຍ່ໃຈດີທຸກທ່ານເນາະ ຈົ່ງໄດ້ບຸນໄດ້ກຸສົນເນາະ ບໍ່ໄດ້ຊ່ອຍເປັນປັດໄຈ ຊ່ອຍໄລ ຊ່ອຍແຊ ຊ່ອຍເບິ່ງ ຊ່ອຍຊົມ ກະສ່ຳເຮັດບຸນນຳກັນເດີພີ່ນ້ອງເນາະ. ກະເອົາ ຈະເລີນພອນ ສາທຸນຳຫຼາຍໆເນາະ. ໄປ ມື້ນີ້ໄປແລ້ວພີ່ນ້ອງເດີ.